ເຈີໜໍ່ນີ້ໃຫຍ່ຍາວອີ່ຫຼີພີ່ນ້ອງ. ຮຶບ ນີ້ ນີ້ ລະອ່ອນໆ ຂາວໆ ນີ້ເອົາ. ແລະເພື່ອເຮົາປອກງ່າຍເນາະ ເຮົາຈະຕັດພຽງນີ້ເລີຍ ຕັດບໍ່ໃຫ້ຂາດ ຕັດສ່ຳໃດສ່ຳໜຶ່ງ ຈີກອອກເນາະ ເພື່ອປອກງ່າຍ. ເບິ່ງເດີ ຫັກເອົາຈັ່ງຊີ້ ຫັກເອົາແນວນີ້ ນີ້ເນາະ ແລ້ວກໍດຶງ ດຶງມາໃຫ້ມັນຈີກຄືອັນນ່າ ອີສັງ ຄືໝາກພ້າວຫັ້ນແຫຼະ. ເດ້ ມັນຈະຂາດຈັ່ງຊີ້ ຂາດແນວນີ້ແລ້ວ ຈັບບ່ອນນີ້ເນາະ ປອກປິ່ນມາແນວນີ້ເດ້ ໄດ້ແລ້ວ ສຳເລັດ ງ່າຍກວ່າ ໄວກວ່ານະ. ເດ້ ໄດ້ແລ້ວ ໜໍ່ໄມ້ງາມໆ ພີ່ນ້ອງເອີຍ. ສະບາຍດີສູ່ຄູ່ສູ່ຄົນ ມື້ນີ້ຂ້າພະເຈົ້າຈະໄປຫາໜໍ່ໄມ້ ມີກະສອບ ເພື່ອປອກງ່າຍ ຕ້ອງໄດ້ຖືພ້າຖືມີດໄປນຳ ອາວຸດລັບ ຄືອີ່ແມ່ກັບອີກສີ່ຫ້າຄົນເພິ່ນຍ່າງກ່ອນ ຍ່າງນຳຫຼັງ ບໍ່ຮູ້ວ່າໄປພໍ້ເຂົາຫຼືບໍ່. ຕ້ອງໄດ້ເອີ້ນຫາ ເຂົາຍ່າງກ່ອນປະມານໄດ້ແລ້ວ 10 ນາທີ ຄືຊິແມ່ນໄປໄກເຕີບລະ. ເຮົາຍ່າງນຳຫຼັງນະ ປາດາວ ໄປຫາໜໍ່ໄມ້ພີ່ນ້ອງ. ມີແຕ່ໝອກແຕ່ເມກເຕັມບ້ານເມືອງນີ້ກໍໄດ້. ແຕ່ນີ້ໄປຫາປ່າໜໍ່ໄມ້ອີກປະມານ 5 ກິໂລແມັດ ໄກເຕີບ. ຕອນນີ້ຍ່າງ ລົດໄປບໍ່ໄດ້ ຍ່າງເອົາ ຂຶ້ນພູລົງຫອຍນະຮະ. ຕາຍ ຝົນເລີ່ມຕົກ ແຕ່ໂທລະສັບເຮົາກັ້ນນ້ຳໄດ້ເລິກ 2 ແມັດ ສ່ຳນ້ຳຝົນນີ້ຄືຊິບໍ່ເປັນຫຍັງ ເພາະວ່າເຮົາບໍ່ໄດ້ຈຸ່ມລົງໃນນ້ຳເດ້ ນ້ຳຝົນຖືກຊື່ໆ ບໍ່ເປັນຫຍັງ. ຖ້ານ້ຳ ຖ້າອາບນ້ຳ ບ່ອນອາບນ້ຳຂອງບ້ານຂ້າພະເຈົ້າ. ເປັນນ້ຳທໍ່ເນາະ ທໍ່ເຫຼັກຫັ້ນແມ່ນທໍ່ນ້ຳມັນແຕ່ສະໄໝສົງຄາມແຫຼະ ທໍ່ຢາງແມ່ນທໍ່ PVC ທໍ່ສະໄໝໃໝ່. ເສັ້ນທາງໄປຫາໜໍ່ໄມ້. ເສັ້ນທາງພໍດີຍ່າງ ຖ້າພາດແລ້ວກໍຕົກ ຕົກນີ້. ຢ່າວ່າແຕ່ພາດ ມື່ນກໍຖືວ່າຕົກຄືກັນ ທາງນີ້ມື່ນຫຼາຍ ຄືສະໄໝແຕ່ກີ້ຫັ້ນນະ ຖ້າເຂົາຍ່າງປ່າຍາມລະດູຝົນ ຍາມມີໝອກຈັ່ງຊີ້ ເຂົາຈະຢ້ານຕົວໝີ ຕົວໝີມັນມາຫາກິນນີ້ແຫຼະ ກິນໝາກໄມ້ ໝາກກໍ ວ່າຕອນນີ້ມັນເລີ່ມສູນຫາຍແລ້ວ ບໍ່ຮູ້ຫາຍໄປທາງໃສ. ທາງໄປຫາໜໍ່ໄມ້ນີ້ກໍເປັນເສັ້ນທາງທີ່ວ່າມີກະປູຢູ່ເນາະ ກະປູແດງ ຕອນນີ້ກໍເລີ່ມເພາະແລ້ວ ຕົວໜຶ່ງຢູ່ ຈັບເອົາກະປູແດງກ່ອນ ເຮັດກິນແຊບໆ. ຢຽບແລ້ວ ຕອນນີ້ຈັບໄດ້. ໂອ້ຍ ຢຽບຫຼຸດ ຈັບໃສ່ໃນກະສອບນີ້ເລີຍກໍໄດ້ ມັນຊິບໍ່ອອກງ່າຍດອກ. ໄດ້ເຕັມກະສອບເລີຍ ປະໂທ ບໍ່ຮອດ 100 ໂລພຸ້ນເບາະ. ເສັ້ນທາງໄປຫາໜໍ່ໄມ້ ເລີ່ມຫົກເຫື່ອແລ້ວ. ເຫັນກະປູບໍ່ພີ່ນ້ອງ? ຕ້ອງໄດ້ຢຽບດ່ວນເດ້ ຢຽບແລ້ວມັນກັດເກີບເຮົາປັບ ກະຈັບໄປຈັ່ງຊີ້ ນີ້ແນວນີ້ ຈັບເດ້ ຈັບເບື້ອງໜ້າມັນ ງ່າມມັນຮອດມືເຮົາ ຈັບເບື້ອງຫຼັງຊິບໍ່ຮອດ ມັນກະກັດເຮົາບໍ່ໄດ້. ຄືຕອນນີ້ເຮົາຮອດໜໍ່ໄມ້ແລ້ວ ນີ້ເນາະ ໜໍ່ໄມ້ທີ່ເຮົາຕ້ອງຫາ ຈະຫາ ນີ້ ເປັນລາຍໆ ນີ້ ນີ້ ໜໍ່ໄມ້ ຫາໜໍ່ໄມ້ນີ້ ເຮົາຈະເຮັດໜໍ່ໄມ້ສົ້ມກັບ ໜໍ່ໄມ້ສົ້ມກັບອີ່ຫຍັງແຫຼະ ໜໍ່ໄມ້ດອງ. ຫຼືວ່າເອົາມາກິນຈ້ຳແຈ່ວເລີຍກໍໄດ້ ແຊບຄືກັນ ແຕ່ວ່າເອົາໄວ້ກິນໄລຍະຍາວແມ່ນເຮັດໜໍ່ໄມ້ສົ້ມກັບໜໍ່ໄມ້ດອງເດ້ ໃຫຍ່ ໃຫຍ່ເຕີບ ໃຫຍ່ໆ ຊີ້ເນາະ. ໂອ້ ມີໄຮ່ເຂົ້າພີ່ນ້ອງ ໄຮ່ເຂົ້າ ໄຮ່ເຂົ້າ ໄຮ່ສາລີ. ໂອ້ ເຂົ້າງາມຢູ່ເດ້ Dơ hòn tơ bang ai mẹ. ມັນມີແຕ່ໝອກດອກ ຄືຈະຢູ່ພຸ້ນອີກປະມານ 600 ແມັດຮອດເນາະ ຍ່າງ ຈະໄດ້ຍ່າງຜ່ານໄຮ່ເຂົ້າເຂົານີ້ເນາະ. ໂອ້ ໂອ້ ເຄືອໝາກແຕງ ແຕ່ບໍ່ເຫັນມີໝາກແຕງເດ້. ບັງອຶພີ່ນ້ອງ ເຮັດຈະໄດ້ກິນແຊບນີ້ ເອົາແບບຕົ້ມບໍ່ ໜຶ້ງຈ້ຳແຈ່ວບໍ່ ແຊບໄດ້ເບິດ. ຍັງທັນແກ່ ນີ້ກໍດອກອຶຫຼາຍໆເດ້. ດອກມະອຶນີ້ກໍຕົ້ມກໍແຊບຄືກັນ ຫຼືວ່າໜຶ້ງຈ້ຳແຈ່ວກໍໂອເຄຄືກັນ ແຊບໆ ທັງນັ້ນເລີຍ. ຕອນນີ້ເຮົາອອກຈາກໄຮ່ເຂົ້າເຂົາແລ້ວ ກຳລັງຈະເຂົ້າໄປຫາໜໍ່ໄມ້ ເຕັມແຕ່ປ່າໜໍ່ໄມ້ແລ້ວເດ້. ເພາະໝາກແຕງເຂົາພີ່ນ້ອງ ໝາກແຕງ ເຂົ້າໄປຫາໜໍ່ໄມ້ກ່ອນ ຈັກມີຫຼືບໍ່. ຄັນມີກໍໂຊກດີໄປ ຄັນບໍ່ມີກໍຊິໄດ້ກັບໄວເດ້. ແຕ່ວ່ານີ້ແກ່ແລ້ວ ບໍ່ເອົາ ໄປຫາ ເອົ້າ ຢຽບນ້ຳເລີຍພີ່ນ້ອງເອີຍ. ຖືກ້ອງ ຖືກ້ອງບໍ່ເບິ່ງ ບໍ່ເບິ່ງທາງ ເຈັບເຕີບ. ເບິ່ງ ມີບໍ່? ສະແກນຫາເບິ່ງ. ກະເນປະດັງສາມີ ຖາມຫົວໜ້າວ່າຫາແລ້ວບໍ່ຢູ່ພີ້ ເຂົາວ່າຍັງ ເຂົາຍັງຢູ່ພຸ້ນເນາະ ແຕ່ພຸ້ນຍ່າງມາພີ້ ແຕ່ວ່າເຮົາລັດເອົາກ່ອນຢູ່ນີ້ເລີຍ. ເດ້ໜໍ່ໄມ້ ໜໍ່ໄມ້ນ້ອຍໆ ອ່ອນໆ. ບໍ່ຟ້າວເອົາ ໃຫ້ໃຫຍ່ກວ່ານີ້. ໃຫຍ່ກວ່ານີ້ມີບໍ່? ໂອ້ ມີແຕ່ນ້ອຍໆຊີ້ແຫຼະ ກໍຄືຊິແມ່ນເອົາເລີຍ. ຫາໜໍ່ໄມ້ເຮັດສົມ ເຮັດສົມ ເຮັດໜໍ່ໄມ້ດອງ. ໂອ້ ແຂງກະເດາະ ເດ້ ໜໍ່ໄມ້ບ້ານເຮົາ. ບໍ່ວ່າມັນຕົງກະປູ ກະປູເຮົາຕາຍ. ນີ້ໜໍ່ໄມ້ໃຫຍ່ໆ ໄດ້ແລ້ວນີ້. ໄດ້ແລ້ວໜໍ່ໄມ້ໃຫຍ່ ໜຶ່ງໜໍ່ ໜຶ່ງໜໍ່ ສອງໜໍ່. ໂອ້ ມັນຈະບ່ອນນີ້ຍາກເລີຍວະ ບໍ່ມີວະງ່າຍໆນີ້ເວີຍ. ໂອ້ ບໍ່ແມ່ນຂາດເຄິ່ງບໍ່ຖານແມ່. ໂອ້ ອັນນີ້ກໍຢູ່ເຄິ່ງກາງອີກເດ້ ມີສອງໜໍ່ຢູ່ນີ້ ຢູ່ບ່ອນໜຶ່ງຍາກເລີຍ. ນີ້ໜຶ່ງ ແລະນີ້ອີກໜຶ່ງ ແຕ່ບ່ອນໜຶ່ງຍາກ. ມັນເປັນ ອັນນີ້ແບບ ຊິວ່າຈັ່ງໃດເນາະ ບໍ່ແມ່ນທາງພຽງ ເປັນພູຊີ້ເນາະ. ແລະຕອນນີ້ເຮົາເຫັນໜໍ່ໄມ້ທີ່ວ່າໃຫຍ່ຍາວສູງ ແຕ່ເຮົາຈະຫັກເອົາພຽງໃດໜຶ່ງຊື່ ເພື່ອບໍ່ໃຫ້ມັນແກ່ເກີນໄປ. ຍຸງກໍຫຼາຍພີ່ນ້ອງ ປ່າທີ່ວ່າມີຍຸງຫຼາຍ. ຫັກພຽງໃດ? ໂອ້ ແຕ່ກົກເລີຍ ແກ່ໂພດຕິເບາະ. ເຮົາເອົາສ່ຳໃດໜຶ່ງ ພໍແລ້ວ ເຮົາຈະຕັດຕົວນີ້ເນາະ ເປັນລາຍ ບ່ອນນີ້ ບ່ອນນີ້ ເພື່ອເຮັດໜໍ່ໄມ້ສົມ ແຊບໆ ຫຼືວ່າເອົາສູດສອງ ແບບວ່າເຮົາໄປຫັກຢູ່ໃຕ້ກ່ອນ ແລ້ວຄ່ອຍຂຶ້ນມາເອົາຢູ່ເທິງ ຫັກແບບອັນນີ້ນະ ຫັກປະໄວ້ ຫັກປະໄວ້ ແລ້ວກະຄ່ອຍມາປອກເປືອກເອົາຢູ່ເທິງ ເພາະວ່າເຮົາຊິເອົາຂຶ້ນມາແຕ່ລຸ່ມຫັ້ນ ມັນທາງຍາກຫຼາຍ ເປັນພູເນາະ ເດ້ ມັນສັ້ນ ໄປມາຍາກ ຈຳເປັນຕ້ອງໄປຫາຢູ່ລຸ່ມສຸດກ່ອນ ແລ້ວຈຶ່ງຄ່ອຍຂຶ້ນມາເທິງພີ້ ໄປຕາມແຜນ ຄືບໍ່ໄດ້ຕາມແຜນເລີຍພີ່ນ້ອງ ເພາະວ່າໜໍ່ໄມ້ມັນບໍ່ຫຼາຍແດ່ ກໍເລີຍຕ້ອງໄດ້ເຂົ້າມາທາງນີ້ເນາະ ຫັກໆ ຫັກມາ ເອົາມາໃສ່ກະສອບຄືເກົ່າ ຊິອອກໄປທາງພຸ້ນ ເພາະວ່າທາງພຸ້ນມີທາງອອກ ທາງມັນຢາກອັນນີ້ແດ່ ມັນບໍ່ຂຶ້ນພູປານໃດ ແລ້ວທາງເກົ່າ ຂຶ້ນພູ ສະນັ້ນແຫຼະ ປ່ຽນແຜນ ຕອນນີ້ເຮົາເລີ່ມປອກເປືອກເບິ່ງກ່ອນ ປະມານເຈັດແປດໜໍ່ນີ້ແຫຼະ ແລ້ວກໍຊິປອກເປືອກກ່ອນ. ເຈີໜໍ່ນີ້ໃຫຍ່ຍາວອີ່ຫຼີພີ່ນ້ອງ ໃຫຍ່ອີ່ຫຼີ ແຕ່ວ່າໄດ້ 10 ໜໍ່ໃຫຍ່ໆ ສ່ຳນີ້ນີ້ ໂອ້ ກິນນີ້ກໍຄາບໜຶ່ງນີ້ ຢ່າວ່າໂອເຄແລ້ວແຫຼະ. ກຽມລົງມືຫັກ ຮຶບ ນີ້ ຫັກ ເຮົາຈະຕັດບ່ອນມັນອ່ອນໆ ນີ້ ເຮົາເອົາເນາະ ແລ້ວກໍຕົວບ່ອນແກ່ນີ້ຕັດອອກ ແລ້ວກໍບ່ອນອ່ອນໆ ນີ້ເຮົາເອົາຕໍ່ ເຮົາເຮັດໜໍ່ໄມ້ສົມມັນເນາະ. ມັນເຮັດໄດ້ ໂຕອ່ອນໆນີ້. ໂຕນີ້ເຮົາເບິ່ງອ່ອນບໍ່ ຄັນອ່ອນເຮົາໂອເຄແລ້ວ ຕັດພຽງນີ້. ນີ້ ໂຕອ່ອນໆຂາວໆນີ້ເອົາ ດຽວຕັດອອກອີກ. ທີ່ນີ້ບໍ່ຄ່ອຍແມ່ນ. ແລະເພື່ອເຮົາປອກງ່າຍເນາະ ເຮົາຈະຕັດພຽງນີ້ເລີຍ ຕັດບໍ່ໃຫ້ຂາດ ຕັດສ່ຳໃດສ່ຳໜຶ່ງ ຈີກອອກເນາະ ເພື່ອປອກງ່າຍ. ເບິ່ງເດີ ຫັກເອົາຈັ່ງຊີ້ ເອົາແນວນີ້ ນີ້ເນາະ ແລ້ວກໍດຶງ ດຶງມາໃຫ້ມັນຈີກຄືອັນນ່າ ອີ່ສັງ ຄືໝາກພ້າວຫັ້ນແຫຼະ. ເດ້ ມັນຈະຂາດຈັ່ງຊີ້ ຂາດແນວນີ້ແລ້ວ ຈັບບ່ອນນີ້ເນາະ ປອກປິ່ນມາແນວນີ້ເດ້ ໄດ້ແລ້ວ ສຳເລັດ ງ່າຍກວ່າ ໄວກວ່ານະ. ເດ້ ໄດ້ແລ້ວ ໜໍ່ໄມ້ງາມໆ ພີ່ນ້ອງເອີຍ. ເຫັນບໍ່ໜໍ່ໄມ້ພີ່ນ້ອງ ໜໍ່ໄມ້ງາມໆເລີຍ. ປາໂທ້ ໄປຫາໜໍ່ໄມ້ ຍຸງຈະແມ່ນຫຼາຍຊະກະເດາະ ເດ້ ສາມສີ່ໂຕ. ພໍແຕ່ເຮົາຢຸດນິ່ງ ແມ່ນມັນຈັບໂລດນະຍຸງ. ປາດການຫາໜໍ່ໄມ້ຂອງເຮົາ ໄດ້ບໍ່ຫຼາຍບໍ່ໜ້ອຍ ພໍໄດ້ກິນ ແລະອີກທີມງານໜຶ່ງຂອງອີ່ແມ່ເຮົາ. ໄດ້ແລ້ວຫາໜໍ່ໄມ້ເນາະ. ເອົາເນາະ ຖ້າວ່າຮອດນີ້ ການຫາໜໍ່ໄມ້ຂອງເຮົາກໍຫຼາຍເຕີບ ບາດນີ້ຊິໄດ້ກັບຄືນເມືອເຮືອນ. ບາດນີ້ຢູ່ປ່າຍຸງຄວາມມັນຫຼາຍ ຍຸງບິນເດ້ ເຕັມເລີຍນີ້ ເບິ່ງເດ້ ໂຕຍຸງມັນຈັບ ເດ້ໆໆ ຄວາມຫຼາຍ ເຈັດແປດໂຕເລີຍ. ກະຂອບໃຈທາງທ່ານຜູ້ຊົມທີ່ເຂົ້າມາຮັບຊົມວິດີໂອຂອງຂ້າພະເຈົ້າເນາະ ແລະຢ່າລືມຝາກກົດໄລ ກົດແຊ ກົດຕິດຕາມເນາະ ເພື່ອເປັນກຳລັງໃຈໃຫ້ເຮົາເນາະ ໃນການເຮັດວິດີໂອ ແລະກະຊິສູ້ຊົນເຮັດວິດີໂອຕໍ່ໄປຈົນກວ່າຈະຜ່ານກົດ ເນັ້ນເຮັດຄລິບແບບມີຄຸນນະພາບ ບໍ່ຮູ້ຊິເຮັດຈັ່ງໃດໃຫ້ມີຄຸນນະພາບບາດນີ້ ກະຖ່າຍຕາມປ່າຕາມດົງຊີ້ແຫຼະ. ໂອ້ ຍຸງຄວາມຫຼາຍພີ່ນ້ອງເອີຍ. ໂອ້ ມັນຈັບຂ້ອຍເປັນພັນໂຕເລີຍບໍ່ຈັກນີ້. ໂອ້ ເມືອແຕ່ພີ້ເປັນໄຂ້ເລີຍບໍ່ຈັກ. ໂອ້ ກັບກ່ອນພີ່ນ້ອງເອີຍ ຍຸງຫຼາຍໆ.